ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ທຸກຄົນເນາະ. ເຮົາເຂົ້າມາຮ່ວມມີດຕິ້ງນີ້ກໍບໍ່ໄດ້ໝາຍຄວາມວ່າທຸກຄົນຈຳເປັນຕ້ອງໄດ້ເທຣດຕາມຂ້ອຍເນາະ ບໍ່ເນາະ. ວິເຄາະໄປພ້ອມທຸກຄົນເນາະ ໝັ້ນໃຈໃນຕົນເອງ ຕາມໄລ່ສວນໄດ້ເນາະ. ຂ້ອຍເອງກໍຂຶ້ນມາເທຣດສົດໆໃຫ້ທຸກຄົນເບິ່ງເນາະ. ສຳລັບຮອບນີ້ກໍມາລຸ້ນເບິ່ງນຳກັນເນາະ ຖ້າວ່າກາບງາມແດ່ ເຮົາກໍໄປໄມ້ໃຫຍ່ ກາບມັນບໍ່ໂອເຄ ເຮົາກໍໄປໄມ້ນ້ອຍໆເນາະ ເພື່ອເປັນການເຊຟເນາະ. ການເດີນເງິນຂອງຕົນເອງກໍສຳຄັນທຸກຄົນເນາະ ເຮົາຕ້ອງມີວິທີການເດີນເງິນເນາະ ຂອງຕົນເອງເດີເນາະ. ບໍລິຫານຕົ້ນທຶນຂອງຕົນເອງໃຫ້ເປັນທຸກຄົນເນາະ ອັນນີ້ກໍສຳຄັນເດີ. ຕັ້ງເປົ້າໄດ້ເປົ້າເສຍຄັກແນ່ເນາະທຸກຄົນເນາະ ຕັ້ງເປົ້າໄດ້ເປົ້າເສຍໃຫ້ແນ່ເນາະ. ສຳລັບຮອບນີ້ທຸກຄົນເນາະ ຂ້ອຍກໍຕັ້ງເປົ້າປະມານຈັກ 50 ຫຼຽນໄປເນາະ ເອົາຈັກປະມານ 50 ຫຼຽນເນາະ ມາເບິ່ງວ່າຊິໄດ້ບໍ່ເນາະ. ມາເບິ່ງວ່າຊິໄດ້ບໍ່ ຖ້າວ່າເສຍນີ້ກໍເບິດຈັກປະມານ ເງິນຢູ່ໃນບັນຊີນີ້ກໍໜ້າຈະພໍທຸກຄົນເນາະ ປະມານ 1,975 ຫຼຽນທຸກຄົນເນາະ. ມາທຸກຄົນເນາະ ອໍເດີແລກເດີ ອໍເດີແລກນີ້ຂ້ອຍຈະໄປອໍເດີລະ 11 ຫຼຽນເລີຍເດີ ອໍເດີລະ 11 ຫຼຽນເນາະ. ໂອເຄ ມາ ອໍເດີແລກຈະເປັນອໍເດີນີ້ເລີຍທຸກຄົນເນາະ. ມາ ຖ້າວ່າມັນລົງມາຍາວແບບນີ້ເດີ ຂ້ອຍຈະຕາມຊື້ໄປບາດໜຶ່ງເນາະ ຕາມຊື້ຂຶ້ນໄປເນາະ. ມາ ອໍເດີແລກເນາະທຸກຄົນເນາະ ມາເບິ່ງນຳກັນເດີ. ສາເຫດທີ່ວ່າຊື້ເນາະ ອໍເດີນີ້ນີ້ ລອງຕາມເນັດວອລຸ່ມໄປກ່ອນເດີເນາະ ເນັດວອລຸ່ມເນາະ ເສັ້ນມັນຊີ້ລົງມາເນາະ. ແລະແທ່ງນີ້ກະມັນລົງມາແດງຍາວເນາະ ມາລຸ້ນວ່າມັນຈະພັກໂຕຂຶ້ນໄປຂຽວໄດ້ບໍ່ເນາະ. ແທ່ງກ່ອນໜ້ານີ້ກໍພັກໂຕຂຽວເນາະ ແດງແລ້ວກໍຂຽວເນາະ ໂຊນນີ້ມີໂອກາດທີ່ຈະສະຫຼັບພັກໂຕໄດ້ເນາະ. ອໍເດີແລກກໍເລີຍຕັດສິນໃຈຊື້ຂຶ້ນໄປເນາະ. ໂອເຄ ງາມຫຼາຍລູກ ງາມຫຼາຍ. ນິ່ງໄວ້ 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 ຂຽວກ່ອນ ຂຽວກ່ອນ. ໂອເຄ ອໍເດີແລກແຮງໝານທຸກຄົນເນາະ ອໍເດີແລກແຮງໝານເດີ. ໄປຕໍ່ທຸກຄົນເນາະ ໄປຕໍ່ ຂ້ອຍກໍປັບເງິນເນາະ ເດີນເງິນນີ້ປົກກະຕິເນາະ ສຳລັບຂ້ອຍແລ້ວ ຖ້າວ່າວິນເຮົາກໍກັບມາເດີນ 11 ຫຼຽນ 11 ຫຼຽນຕໍ່ໄປ ຖ້າວ່າພາດເຮົາຈັ່ງຄູນຂຶ້ນໄປເນາະ ຖ້າວ່າພາດເຮົາຈັ່ງຄູນຂຶ້ນໄປເດີ. ໂອເຄ ມາ ອໍເດີນີ້ກໍປັບເງິນໄປອີກເນາະ 11 ຫຼຽນ. ມາສັງເກດເບິ່ງເນາະ ອໍເດີນີ້ຖ້າວ່າມັນຢູ່ໂຊນນີ້ທຸກຄົນເນາະ ຊື້ເດີ ຂໍຊື້ອີກບາດໜຶ່ງເນາະ ຂໍຊື້ອີກບາດໜຶ່ງເນາະ. ອໍເດີນີ້ນີ້ສວນເນັດວອລຸ່ມເດີທຸກຄົນເດີ. ທຸກຄົນສັງເກດເຫັນເນາະວ່າຂ້ອຍສວນເນັດວອລຸ່ມເນາະ ກະແນ່ນອນເນາະ ອໍເດີນີ້ນີ້ມັນຫ່າງເນາະທຸກຄົນເນາະ ແທ່ງທຽນໂຕນີ້ເດີ ມັນຫ່າງອອກຈາກສອງເສັ້ນໂຕນີ້ນີ້ ຂ້ອຍຄິດວ່າມັນມີໂອກາດທີ່ຈະຂຶ້ນໄປຮອດສອງສາມຂຽວໄດ້ເນາະ ກໍເລີຍຊື້ເນາະ. ອາຈານຊື້ບໍ່? ແມ່ນໆໆ ຊື້ຂຶ້ນໄປເດີທຸກຄົນເດີເນາະ ອໍເດີນີ້ ຕາມເດີອາຈານ. ໂອເຄ ເພາະວ່າມັນຫ່າງແລ້ວ ມີໂອກາດທີ່ຈະຂຶ້ນໄປສອງ ຫຼືວ່າສາມຂຽວໄດ້ເນາະ. ໂອເຄ ງາມຫຼາຍທຸກຄົນເນາະ ງາມຫຼາຍ. ສອງອໍເດີແລກວິນເນາະ ອັນນີ້ເທຣດຕັ້ງແຕ່ມື້ວານນີ້ທຸກຄົນເນາະ. ໂອເຄ ມາ ໄປຕໍ່ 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 ໄປຕໍ່. ອໍເດີລະ 11 ຫຼຽນຄືເກົ່າເນາະ ການເດີນເງິນນີ້ກໍສຳຄັນທຸກຄົນເນາະ ການເດີນເງິນກໍສຳຄັນເນາະ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ ສະບາຍດີກັບດອດຄອຍທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂາຍເດີ ອໍເດີນີ້ນີ້ ລອງເບິ່ງທຸກຄົນເນາະ ຂາຍ ອໍເດີນີ້ກ້ຳກຶ່ງເນາະ ກ້ຳກຶ່ງເນາະ. ທີ່ຈິງແລ້ວມັກຊື້ຢູ່ເນາະ ຖ້າວ່າເຮົາໄປຕາມເນັດວອລຸ່ມນີ້ ເຮົາຈະຊື້ ແຕ່ວ່າອໍເດີນີ້ເປັນຫຍັງຄືຕັດສິນໃຈທີ່ຈະຂາຍທຸກຄົນເນາະ. ລອງເບິ່ງກ່ອນທຸກຄົນເນາະວ່າມັນຈະໄດ້ຜົນບໍ່ ເພາະວ່າແທ່ງນີ້ເດີ ທຸກຄົນມາສັງເກດເບິ່ງເນາະ ແທ່ງທຽນແດງໂຕນີ້ມັນເປັນແທ່ງທຽນກືນກິນເນາະ ມັນສູງກວ່າຂຽວເນາະ. ອຸ້ຍ ແຕ່ວ່າຂ້ອຍສວນເນັດວອລຸ່ມທຸກຄົນເນາະ. ໂອ້ ສະແດງວ່າບໍ່ໄດ້ຜົນບໍ່ລູກ ລົງມາແດງໄດ້ບໍ່? ອຶບ ໂອ້ ບໍ່ໄດ້ທຸກຄົນເນາະ ສະແດງວ່າບໍ່ເຂົ້າເນາະ ສຳລັບແທ່ງທຽນກືນກິນທຸກຄົນເນາະ. ອໍເດີນີ້ຜິດພາດໄປກ້ຳກຶ່ງຢູ່ເນາະ. ທີ່ຈິງຖ້າວ່າຕາມເນັດວອລຸ່ມກໍໄດ້ຜົນເນາະ ອໍເດີນີ້ຕາມເນັດວອລຸ່ມນະ. ຂ້ອຍຈະເລືອກຕາມແນ່ສວນແນ່ເດີທຸກຄົນເດີເນາະ ຕາມແນ່ສວນແນ່ ບໍ່ໄດ້ຕາມວ່າເນັດວອລຸ່ມທຸກໄມ້ເດີເນາະ ສັງເກດເບິ່ງເລີຍເນາະ. ໂອ້ ທີມງານຍັງເຂົ້າມາຢູ່ໄດ໋ເນາະ. ສະບາຍດີເດີທຸກຄົນເດີ. ໂອເຄ ປັບເງິນເນາະທຸກຄົນ ອໍເດີນີ້ປັບເງິນເປັນ 22 ເດີ ອໍເດີນີ້ນີ້ຂາຍເດີ ຂາຍ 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 ຂາຍ. ໂອ້ ບໍ່ທັນທຸກຄົນເນາະ ສະໄລແຕ່ເວົ້າເນາະ. ໂອ້ຍ ບໍ່ທັນເດີທຸກຄົນເດີ ຂ້ອຍບໍ່ທັນຊ້ຳ ອໍເດີນີ້ເນາະ ບໍ່ທັນຊ້ຳ. ໂອ້ຍ ເອົາ ມາລຸ້ນມານຳກັນເນາະ ມັກຂາຍເດີ ອໍເດີນີ້ ແຕ່ວ່າເປັນຫຍັງຄືມັກຂາຍທຸກຄົນເນາະ. ອຸ້ຍ ຂຶ້ນຂຽວສູງແທ້ ຄືອໍເດີນີ້ທຸກຄົນເນາະ ຖ້າປົກກະຕິແລ້ວມັນຂຶ້ນມາຕ່ຳເສັ້ນສີເຫຼືອງໂຕນີ້ເນາະ ມີໂອກາດທີ່ຈະລົງມາຕໍ່ໄດ້ ແຕ່ວ່າອໍເດີນີ້ສະວິງແຮງເນາະ. ລົງມາແດງໄດ້ບໍ່? ອຶບ ອໍ ທຸກຄົນເນາະ ຄັນອອກທັນກໍວິນເນາະ. ໂອ້ ເສຍດາຍເນາະ ບໍ່ເປັນຫຍັງ ພໍດີຮັບທີມງານທຸກຄົນເນາະ ຮັບທີມງານເຂົ້າມາເນາະ ຮັບທີມງານເຂົ້າມາກໍເລີຍເອີ້ນຊ້າເນາະ. ໂອ ອເຄ ໂອເຄທຸກຄົນເນາະ ໄປ ບໍ່ເປັນຫຍັງເນາະ ເຮົາບໍ່ຈຳເປັນຕ້ອງອອກທຸກໆໄມ້ກໍໄດ້ເນາະ ອໍເດີໃດທີ່ເຮົາໝັ້ນໃຈເຮົາຈະອອກໄປທຸກຄົນເນາະ. ໂອ້ ອໍເດີນີ້ ທຸກຄົນເນາະ ຖ້າວ່າມັນເປັນລັກສະນະແບບນີ້ເດີ ໂອເຄທຸກຄົນເນາະ ຂາຍເດີ ອໍເດີນີ້ຂາຍ ຂາຍ ຂາຍ ຂາຍລົງມາເນາະ. ທີ່ຈິງກໍມັກຊື້ຢູ່ເນາະ ເພາະວ່າແຮງຊື້ນີ້ມາຫຼາຍເນາະ ແຕ່ວ່າເປັນຫຍັງຄືເລືອກທີ່ຈະຂາຍເດີ. ອໍເດີນີ້ນີ້ແນ່ນອນທຸກຄົນເນາະ ມັນຢູ່ໂຊນນີ້ນີ້ ມັນມີໂອກາດທີ່ຈະສະຫຼັບລົງມາແດງໄດ້ເນາະ ມີໂອກາດທີ່ຈະສະຫຼັບລົງມາແດງ ແລ້ວກໍຕາມເນັດວອລຸ່ມເນາະ ເສັ້ນເນັດວອລຸ່ມນີ້ຊີ້ຂຶ້ນເນາະ ຊີ້ຂຶ້ນເລີຍ ເຮົາກໍເລີຍຂາຍລົງມາເນາະ. ໂອ້ ດີດຂຶ້ນດີດລົງ ຈັ່ງໃດລູກ? ຂາຍວີດີດລົງອາຈານ. ໂອ້ຍ ລົງມາຕິ ແຮງຂາຍເທລົງມາ. ບໍ່ໄດ້ທຸກຄົນເນາະ ອໍເດີນີ້ລົງມາບໍ່ໄດ້ເນາະ. ເຈັບໃຈຢູ່ ເຈັບໃຈຢູ່. ໂອເຄ ບໍ່ເປັນຫຍັງ ພາດໄປສອງເນາະ ວິນມາສອງ ພາດໄປສອງ. ໂອເຄ ນີ້ແຫຼະທຸກຄົນເນາະ ເຮົາກໍປັບເງິນໄປຕໍ່ເນາະ ປັບເງິນຄູນສອງເລີຍໄດ້ເນາະ ຄູນສອງເລີຍ. ໂອ້ ອໍເດີນີ້ມັນ ໂອ້ ແຮງຂາຍເຂົ້າມາຫຼາຍເນາະ. ທຸກຄົນເນາະ ອໍເດີນີ້ມາ ໄປຢູ່ທີ່ 44 ເນາະ. ມາ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງ ທຸກຄົນຄ່ອຍຂາຍເດີ ຄ່ອຍຂາຍເດີ ຂາຍອີກເນາະ. ຍັງມັກຂາຍຢູ່ເນາະ ຍັງມັກຂາຍຢູ່ ເພາະວ່າມັນຂຶ້ນໄປຢູ່ເນາະ ມັນຂຶ້ນໄປແລ້ວກະແຮງຂາຍກະຍັງເທລົງມາເນາະ. ມາເບິ່ງນຳກັນເດີວ່າມັນຈະລົງມາສອງແທ່ງທຽນແດງໄດ້ບໍ່ເນາະ ສອງແດງໄດ້ບໍ່. ແຮງຂາຍໂຕນີ້ນີ້ຄ່ອນຂ້າງທີ່ຈະມາຫຼາຍເລີຍແຫຼະເນາະ. ສັງເກດເບິ່ງແທ່ງທຽນເນາະ ແລ້ວກະແນວໂນ້ມທຸກຄົນເນາະ ແນວໂນ້ມມັນກະຍັງເປັນຂາລົງຢູ່ເນາະ ຍັງເປັນຂາລົງຢູ່ເນາະ. ເຊື່ອໝັ້ນວ່າແຮງຂາຍຍັງເຂົ້າມາແຊກຫຼາຍຢູ່ເນາະ. ໂອເຄ ໂອເຄ ງາມຫຼາຍ ງາມຫຼາຍ. ເອົ້າ ໂອ້ ທຸກຄົນເນາະ ຂຶ້ນໄປໄດ້ເສີຍເນາະ. ອໍເດີນີ້ພາດໄປເນາະ. ອໍເດີນີ້ສວນເນັດວອລຸ່ມທຸກຄົນເນາະ ພາດໄປ ສວນໄດ້ເສີຍ ໄດ້ເສີຍອາຈານ. ຍິນດີນຳເນາະ ຍິນດີນຳເນາະ. ວ່າອໍເດີນີ້ຄິດວ່າມັນຈະລົງມາໄດ້ແລ້ວນະທຸກຄົນເນາະ ຄິດວ່າຈະປິດແດງໄດ້ລະ. ໂອເຄ ປັບເງິນເນາະ ມາ ອໍເດີນີ້ຄູນຂຶ້ນໄປອີກເນາະ. ໂອເຄ ທຸກຄົນເນາະ ມາ ອໍເດີນີ້ນີ້ກ້ຳກຶ່ງເນາະ ແຕ່ວ່າຊື້ເດີ ອໍເດີນີ້ຊື້ເດີ ຊື້ ຊື້ ກ້ຳກຶ່ງເດີ ອໍເດີນີ້ເນາະ. ເປັນຫຍັງຄືຊື້ທຸກຄົນເນາະ ຈຸດນີ້ເດີ ເຫັນບໍ່ ມັນລົງມາຈຸດທີ່ເປັນຖານທີ່ວ່າເປັນແນວຮັບເກົ່າເນາະ ຈຸດຕ່ຳສຸດລະເນາະ. ຖ້າວ່າຖານແນວຮັບໂຕນີ້ແຂງແຮງທຸກຄົນເນາະ ອໍເດີນີ້ນີ້ມີໂອກາດທີ່ຈະຂຶ້ນໄປໄດ້ເນາະ. ຖ້າວ່າມັນທະລຸແລ້ວກະມີໂອກາດທີ່ຈະລົງມາຕໍ່ທຸກຄົນເນາະ. ທາງງານເຮົາກະວັດດວງເລີຍເນາະ ວັດດວງເລີຍສຳລັບຖານແນວຮັບໂຕນີ້ທຸກຄົນເນາະ. ຖານແນວຮັບໂຕນີ້ເດີເນາະ. ຂຶ້ນໄປລູກ ຂຶ້ນໄປ ຢ່າ ໂອ້ ຂຶ້ນຂຽວ ຂຽວ ຂຽວ ອຶບ ອຶບ ໂອເຄ. ໂອ້ ທຸກຄົນເນາະ ຊ່ວງນີ້ນີ້ຄ່ອນຂ້າງທີ່ຈະສະຫຼັບເນາະ ສະຫຼັບເນາະ ເຂົ້າກັບເນັດວອລຸ່ມເດີເນາະ ສະຫຼັບຂຶ້ນໄປເນາະ. ໂອ້ຍເນາະ ເກືອບລະ ເປັນຄ້າຍໆກັບອໍເດີທີ່ຜ່ານມາເລີຍທຸກຄົນເນາະ. ມັນເປັນແທ່ງທຽນທີ່ຍາວເນາະທຸກຄົນເນາະ ແທ່ງທຽນແດງໂຕນີ້ເດີ ມັນເປັນຍາວເນາະ ມັນກະເລີຍບໍ່ກໍ່ໂຕລົງມາແບບແດງຫຼາຍໄມ້ແບບນີ້ເນາະ ມັນແບບສະຫຼັບເນາະ. ໂອເຄ ມາ ໄປຕໍ່ທຸກຄົນເນາະ. ມາ ຖ້າงั้ນກະຊື້ຂຶ້ນໄປຊະເນາະ ບໍ່ລົງແລ້ວກະຊື້ຂຶ້ນໄປຊະທຸກຄົນເນາະ. ຕັດສິນໃຈທີ່ຈະຊື້ເນາະ ຕາມແທ່ງທຽນສະຫຼັບໄປກ່ອນເດີເນາະ ຕາມແທ່ງທຽນສະຫຼັບໄປກ່ອນເນາະ. ແດງແລ້ວກະຂຽວ ແດງແລ້ວກະຂຽວ ແດງແລ້ວກະຂຽວເນາະ ກະເລີຍຕາມຊື້ຂຶ້ນໄປຊະ. ມາ ໃນເມື່ອມັນຂາຍ ຂາຍແລ້ວບໍ່ລົງທຸກຄົນເນາະ ຂາຍແລ້ວຂຶ້ນຂຽວ ຂາຍແລ້ວຂຶ້ນຂຽວ ເຮົາກະຊື້ລະບາດນີ້ເນາະ. ໂອເຄ ມາເບິ່ງນຳກັນເດີທຸກຄົນເດີ. ກະທຸກຄົນສັງເກດເຫັນເລີຍເນາະວ່າການເດີນເງິນຂອງຂ້ອຍນີ້ອາດຈະພາດຮອດສາມໄມ້ສີ່ໄມ້ເນາະ ແຕ່ວ່າເຮົາວິນໄມ້ໜຶ່ງເຮົາກະຈະໄດ້ກຳໄລເລີຍໄດ໋ເນາະ ເຮົາຄູນເງິນນີ້ເນາະ. ໂອເຄ ວິນໄປເນາະ ວິນໄປ. ໂອເຄ ໄດ້ຢູ່ ໄດ້ຢູ່. ອາຈານວິນຈັກໄມ້ລະ? ຢຸດເລີຍເດີ ຕາມເປົ້າ. ໂອເຄ ໃຜໄດ້ຕາມເປົ້າກໍຢຸດເນາະ. ສຳລັບວິນນີ້ ວິນມາປະມານສີ່ໄມ້ເນາະ ພາດໄປສາມເນາະ ອອກໄປເຈັດອໍເດີເນາະ. ເຮົາຕັ້ງເປົ້າວ່າຢາກໄດ້ກຳໄລ 50 ຫຼຽນເນາະ. ໂອເຄ ໄດ້ມາ 37 ແລ້ວເນາະ ເຮົາຈະໄປຕໍ່ ຈະໄປຕໍ່ເດີ. ໂອເຄ ສຳລັບໃຜທີ່ຕາມເປົ້າກໍພັກໄດ້ທຸກຄົນເນາະ. ອໍເດີນີ້ຈັ່ງໃດ? ໂອເຄ ທຸກຄົນເນາະ ມາຊື້ອີກ ຊື້ອີກ. ອໍເດີນີ້ເອີ້ນຊາເດີເນາະ ເພາະວ່າກະບໍ່ຄ່ອຍໝັ້ນໃຈແດ່. ມັນເປັນແທ່ງທຽນໂດຈິເນາະ ແລ້ວກະ ແບບນ້ອງກົດ ເຂົ້າໄປເບິ່ງປະຫວັດ ເຂົ້າໄປເບິ່ງປະຫວັດເມື່ອກີ້ນີ້ເນາະ ເຂົ້າໄປເບິ່ງປະຫວັດອອກມາລະ ເວລາມັນຊິເບິດແລ້ວເນາະ. ໂອເຄ ກະລອງຕາມແທ່ງທຽນສະຫຼັບໄປກ່ອນເດີທຸກຄົນເດີເນາະ ອໍເດີນີ້ເດີ. ສາເຫດທີ່ວ່າຊື້ເດີ ເພາະວ່າຂຽວແລ້ວກະແດງ ຂຽວແລ້ວກະແດງເນາະ ສະຫຼັບກັນເນາະ. ແຕ່ວ່າແທ່ງທຽນແດງໂຕນີ້ກໍນ້ອຍເນາະ. ໂອ້ ສະວິງແຮງແທ້ລູກ ຂຽວໄດ້ບໍ່? ຂຽວນ້ອຍ. ໂອເຄ ຂຽວໃຫຍ່ເລີຍເນາະ. ໂອເຄ ກໍເນາະ ຕາມແທ່ງທຽນສະຫຼັບໄປເລີຍເດີເນາະ ຕາມແທ່ງທຽນສະຫຼັບໄປເລີຍເນາະ. ໂອ້ ມັນສະຫຼັບມາຫຼາຍໄມ້ເນາະທຸກຄົນເນາະ ສະຫຼັບມາຫຼາຍໄມ້ເນາະ. ໂອ້ ຖືວ່າໄດ້ຢູ່ໄດ໋ເນາະ ໄດ້ຢູ່ ໄດ້ຢູ່. ໂອເຄ ປັບເງິນໄວ້ຖ້າເລີຍເນາະ 11 ຫຼຽນ. ຖ້າວ່າອໍເດີນີ້ທຸກຄົນເນາະ ມັນເປັນແດງນີ້ ມາ ຂ້ອຍຈະຊື້ເລີຍເນາະ. ອ້າວ ບໍ່ວ່າຕິຊິຂຶ້ນຂຽວລະ ໜ້າຈະເບິດແທ່ງທຽນສະຫຼັບທຸກຄົນເນາະ. ໂອເຄ ຖ້າงั้ນກະຂາຍ ມັນຂຶ້ນຂຽວເຮົາຂາຍເດີ. ອ້າວ ລົງມາແດງ ບໍ່ຄ່ອຍງາມທຸກຄົນເນາະ. ຂາຍເດີ ອໍເດີນີ້ຂາຍ ຂາຍ ເພາະວ່າມັນເປັນຂຽວທຸກຄົນເນາະ ມັນເປັນຂຽວເນາະ ຢ້ານມັນສະຫຼັບລົງມາແດງຫັ້ນນະເນາະ. ທີ່ຈິງແລ້ວມັນຊິກໍ່ໂຕເປັນເທຣນຂາຂຶ້ນແລ້ວເນາະ ມັນຊິກໍ່ໂຕເປັນເທຣນຂາຂຶ້ນແລ້ວ. ນ້ອງມາກົດຊື້ຊ້ຳ. ໂອເຄ ຕາມໃຫ້ໂຊນໄດ້ເລີຍທຸກຄົນເນາະ ເພາະວ່າຊ່ວງນີ້ກຣາຟມັນກະສະວິງແຮງເນາະ ດີດຂຶ້ນດີດລົງ ຄ່ອນຂ້າງທີ່ຈະຜັນຜວນເນາະ. ລົງມາໄດ້ບໍ່? ໂອ້ ໜ້າຈະບໍ່ໄດ້ເນາະ ໜ້າຈະເປັນສາມຂຽວເນາະທຸກຄົນ. ໂອ້ ຂຶ້ນຢູ່ເນາະ. ໂອ້ ໂອເຄ ນຶກວ່າອາຈານຊື້ລົງຊື້ອາຈານ. ແມ່ນຫວາ? ໂອ້ ຍິນດີນຳທຸກຄົນເນາະ ລາວີເນາະ. ແມ່ນໆ ທີ່ຈິງແລ້ວກະຄືຕາມທີ່ເວົ້າທຸກຄົນ ຖ້າວ່າມັນລົງມາແດງນີ້ ຂ້ອຍກະຊື້ເລີຍແຫຼະເມື່ອກີ້ນີ້ ແຕ່ວ່າມັນຂຽວແບບສະຫຼັບແດງຂຽວ ແດງຂຽວນະ ກົດຂາຍລົງມາເນາະ. ໂອເຄ ມາ ປັບເງິນເນາະ ປັບເງິນ 22 ຫຼຽນ. ມາເບິ່ງອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແດງ ຊື້ ໂອເຄ ປ່ຽນອີກແລ້ວທຸກຄົນເນາະ. ໂອເຄ ກະເປັນແດງຕາມທີ່ເວົ້າເດີທຸກຄົນເດີ ຖ້າວ່າມັນເປັນແດງຊື້ເນາະ ມັນເປັນແດງຊື້ເນາະ. ແທ່ງທຽນລໍຖ້ານີ້ສັງເກດເບິ່ງເນາະ ກະງາມຫຼາຍທຸກຄົນເນາະ. ຄືຖ້າວ່າມັນກໍລະນີແບບນີ້ເດີທຸກຄົນເດີເນາະ ກໍລະນີແບບນີ້ເນາະ ສາມຂຽວແລ້ວມາແດງໜຶ່ງນີ້ເນາະ ສ່ວນຫຼາຍມັນຈະຂຶ້ນຂຽວຕໍ່ເນາະ. ມັນພັກໂຕໜຶ່ງແລ້ວມັນຈະຂຶ້ນຕໍ່ເນາະ ມັນຈະກັບໂຕເປັນເທຣນຂາຂຶ້ນແລ້ວເດ້ເນາະ ກຣາຟມັນຊິປັບໂຕເປັນເທຣນຂາຂຶ້ນທຸກຄົນເນາະ. ໂອເຄ ງາມຫຼາຍລູກ ງາມຫຼາຍ. ໂອເຄ ວິນ. ດຽວມາເບິ່ງກຳໄລທຸກຄົນເນາະ ເຮົາມາເບິ່ງກຳໄລຕາມເປົ້າບໍ? ໂອ້ຍ ທຸກຄົນເນາະ ກຳໄລມາ 58 ຫຼຽນເນາະ ເກີນແລ້ວ. ກະຖືວ່າໄດ້ຢູ່ທຸກຄົນເນາະ ຊ່ວງນີ້ກະຖືວ່າໄດ້ຢູ່ເນາະ ໄດ້ຢູ່ເນາະ. ມາທຸກຄົນເນາະ ຕອນນີ້ນີ້ຕາມທີ່ໄດ້ເວົ້າເນາະ ກຳໄລ 58 ຫຼຽນແລ້ວ ແຕ່ວ່າຂ້ອຍຈະໄປຕໍ່ເດີທຸກຄົນເດີເນາະ ຂ້ອຍຈະໄປຕໍ່ເນາະ ເພາະວ່າເວລາເຮົາຍັງຫຼາຍເນາະ ເພາະວ່າເວລາເຮົາຍັງຫຼາຍ. ຄືກໍລະນີແບບນີ້ເດີທຸກຄົນເດີເນາະ ການທີ່ເຮົາຈະໄປຕໍ່ນີ້ແນ່ນອນເນາະ ມັນເປັນອີ່ຫຍັງທີ່ບໍ່ເປັນໄປຕາມເຮົາຕັ້ງເປົ້າໝາຍໄວ້ແລກໆເນາະ ເຮົາເກີດຄວາມໂລບໜ້ອຍໜຶ່ງເນາະ ແຕ່ວ່າຂ້ອຍຈະໄປໃຫ້ໄດ້ກຳໄລ 100 ຫຼຽນ ລອງເບິ່ງເດີເນາະ. ສຳລັບຮອບນີ້ເດີ ໃຜຢາກພັກກໍພັກໄດ້ທຸກຄົນເນາະ ແຕ່ວ່າຂ້ອຍຈະໄປຕໍ່ເນາະ. ມາລຸ້ນເບິ່ງນຳກັນ ຖ້າວ່າກຣາຟມັນໂອເຄເນາະ ມັນເຂົ້າກັບເທັກນິກນີ້ກະໜ້າຈະໄດ້ຢູ່ເນາະ. ຖ້າວ່າຮອດ 100 ກະໄດ້ກຳໄລຕາມເປົ້າແບບໜຶ່ງມື້ເລີຍທຸກຄົນເນາະ. ແຕ່ວ່າເປັນອີ່ຫຍັງທີ່ມີຄວາມສ່ຽງຫຼາຍໄດ໋ເນາະ ໃນຮອບດຽວລະເຮົາຢາກເອົາໃຫ້ມັນໄດ້ກຳໄລແບບ 100 ເລີຍເນາະ. ແຕ່ວ່າມາທຸກຄົນເນາະ ດຽວຂ້ອຍຈະລອງເນາະ ດຽວຂ້ອຍຈະລອງໃຫ້ເບິ່ງເນາະວ່າຈະໄດ້ບໍ່ ເຮົາຈະເອົາ 100 ໃນຮອບດຽວເລີຍເນາະ. ໂອເຄ ທີ່ຈິງເຮົາຕັ້ງເປົ້າໄວ້ ເຮົາໄດ້ຕາມເປົ້າແລ້ວ ແຕ່ວ່າຈະໄປຕໍ່ເດີ. ມາ ອໍເດີນີ້ທຸກຄົນເນາະ ປັບເງິນໄປຕໍ່ອີກເນາະ. ໂອເຄ ມາ ອໍເດີນີ້ນີ້ ລອງຂາຍເບິ່ງບາດໜຶ່ງເນາະ. ອໍເດີນີ້ສ່ຽງຢູ່ເນາະ ສ່ຽງຢູ່ເດ້ ແຕ່ວ່າເປັນຫຍັງຄືຂາຍເນາະ. ຖ້າວ່າກຣາຟມັນບໍ່ເປັນເທຣນຂາຂຶ້ນເດີ ໂອ້ຍ ຄິດວ່າມັນຈະໄຊເວຢູ່ໃນກອບນີ້ທຸກຄົນເນາະ ເຫັນບໍ່? ຄິດວ່າມັນຈະໄຊເວຢູ່ໃນກອບນີ້ ມັນຈະສະຫຼັບລົງມາ. ເອົາເດີ ສວນເດີອາຈານ ສວນເດີ. ໂອເຄ ຕາມໄດ້ສວນໄດ້ເລີຍເນາະ. ອ້າວ ໂອເຄ ສະແດງວ່າມັນຍັງຂຶ້ນໄປຕໍ່ໄດ້ຢູ່ຊະເນາະ. ທີ່ຈິງແລ້ວບໍ່ຄິດວ່າມັນຊິກາຍເນາະ ທະລຸກອບຕົວນີ້ຂຶ້ນໄປເນາະ ແຕ່ວ່າທະລຸເສີຍເນາະ. ໂອເຄ ບໍ່ເປັນຫຍັງ ວິນ. ໂອເຄ ມາ ໂອເຄ ສະແດງວ່າກຣາຟນີ້ກັບໂຕເປັນເທຣນຂາຂຶ້ນທຸກຄົນເນາະ ກັບໂຕເປັນເທຣນຂາຂຶ້ນຢູ່ເນາະ. ໂອເຄ ມາ ດຽວຈະໄປຕໍ່ຄືເວົ້າທຸກຄົນເນາະ ໄປຕໍ່ຄືເວົ້າເນາະ. 22 ບາດນີ້ປັບເງິນເນາະ ຂ້ອຍພາດ ຂ້ອຍກະຄູນເງິນຂຶ້ນໄປເນາະ. ທຸກຄົນເນາະ ຕອນນີ້ນີ້ຂຶ້ນມາສາມແທ່ງທຽນຂຽວແລ້ວເນາະ ບໍ່ຮູ້ວ່າມັນຈະພັກໂຕແດງບໍ່. ໂອເຄ ມາ ຖ້າงั้ນຂໍຕາມຊື້ອີກເດີບາດນີ້ເດີ. ຊິລອງສວນລອງເບິ່ງທຸກຄົນເນາະ ຊິລອງສວນລອງເບິ່ງ. ສວນອີກແທ່ງໜຶ່ງອາຈານ ສວນອີກແທ່ງໜຶ່ງເດີ ມີໂອກາດທຸບລົງມາແດງຍາວອາຈານ. ໂອເຄ ຕາມໄດ້ສວນໄດ້ເລີຍເນາະ. ດຽວຈະອະທິບາຍເນາະ ອໍເດີນີ້ນີ້ ປົກກະຕິແລ້ວຖ້າວ່າມັນເກີດມາເນາະ ສາມແທ່ງທຽນຂຽວແບບນີ້ ຂ້ອຍກໍມັກຂາຍ. ແຕ່ວ່າອໍເດີນີ້ນີ້ຊິລອງເບິ່ງເນາະ ລອງຕາມເນັດວອລຸມລອງເບິ່ງເດີເນາະ ເນັດວອລຸມເສັ້ນມັນຊີ້ລົງມາເນາະ ເຮົາກໍເລີຍຕາມຊື້ຂຶ້ນໄປເດີ. ມາລຸ້ນເບິ່ງນຳກັນວ່າມັນຈະຂຶ້ນເປັນສີຂຽວໄດ້ບໍ່. ສີຂຽວລູກ ສີຂຽວ ອຶບ ໂອ້ຍ ວິນ. ໂອ້ ເນາະ ພັກໂຕ ທຸກຄົນເນາະ ພັກໂຕເນາະ. ໂອ້ ເສຍດາຍເນາະ ມັນຕາມໄປໃສອາຈານ ເບິ່ງຂ້າງຫຼັງອາຈານ. ແມ່ນໆ ຄິດວ່າມັນຈະຂຶ້ນໄປເກັບເອົາ ໄຊມັນໜ້ອຍໜຶ່ງໄດ້ເນາະ ທີ່ຜ່ານມາມັນກໍຂຶ້ນໄປໄດ້ ມັນຕ້ອງເບິ່ງອັນໄຊຍາວນຳອາຈານ. ໂອເຄ ຖ້າວ່າສວນວິນກໍຍິນດີນຳເດີ ຂໍພຽງຕອນທ້າຍທຸກຄົນມີກຳໄລກໍໄດ້ລະ ຂ້ອຍເອງກໍຍັງມີງົບທຸກຄົນເນາະ ພາດກໍບໍ່ເປັນຫຍັງເນາະ ຄູນຂຶ້ນໄປ. ໂອເຄ ມາ ອໍເດີນີ້ 44 ຫຼຽນ ມາທຸກຄົນເນາະ ອໍເດີນີ້ຊື້ອີກເດີ ຊື້ອີກ ຊື້ອີກ ຊື້ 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 ຊື້ເລີຍບາດນີ້ເນາະ. ເປັນຫຍັງຄືຊື້ໃນອໍເດີນີ້ທຸກຄົນເນາະ? ຖ້າກໍລະນີທີ່ເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າຂຶ້ນໄປນີ້ ມີໂອກາດເນາະ ມີໂອກາດທີ່ກັບໂຕຂຶ້ນໄປເດີ. ມາລຸ້ນເບິ່ງນຳກັນ ອໍເດີນີ້ວ່າມັນຈະສະຫຼັບຂຶ້ນໄປໄດ້ບໍ່ ຫຼືວ່າຈະລົງມາສາມຂຽວສາມແດງເນາະ. ອຸ້ຍ ຄິດວ່າກາຟມັນຊິເປັນເທຣນຂາຂຶ້ນທຸກຄົນເນາະ. ເຮົາຊື້ມານີ້ ໂອ້ ຂາຍໄມ້ແລກເນາະ ຊື້ຂຶ້ນໄປໄມ້ກ່ອນໜ້ານີ້. ອ້າວ ພາດມາສາມໄມ້ແລ້ວເດ້ບາດນີ້ທຸກຄົນເນາະ ພາດມາສາມໄມ້ລະ. ໂອ້ ບໍ່ຂຶ້ນທຸກຄົນເນາະ ກາຟບໍ່ຂຶ້ນເນາະ ບໍ່ຂຶ້ນ. ໂອເຄ ມາ ບໍ່ເປັນຫຍັງ ດຽວລໍຈັງຫວະໃໝ່ກ່ອນ. ນີ້ແຫຼະທຸກຄົນເນາະ ການທີ່ເຮົາໄດ້ຕາມເປົ້ານີ້ເນາະ ເຮົາບໍ່ຢຸດນີ້ຊິພາດ ພາດ ພາດທຸກໄມ້ນີ້ ໂອ້ ບໍ່ໄດ້ເດ້ເນາະ. ມາ ອໍເດີນີ້ໄປຢູ່ທີ່ 88 ຫຼຽນເນາະ. ຂ້ອຍຄູນເງິນແມ່ນຄູນສອງເລີຍເດ້ທຸກຄົນເນາະ ຄູນສອງເລີຍ. ມາ ອໍເດີນີ້ທຸກຄົນເນາະ ຕ້ອງຊື້ເລີຍລະເນາະ ຕ້ອງຕາມຊື້ລະ. ເຮົາຊື້ມາໄດ້ຫຼາຍໄມ້ແລ້ວເນາະ ກໍຕ້ອງຕາມຊື້ ກໍຕ້ອງຕາມໃຫ້ມັນສຸດທຸກຄົນເນາະ. ຖ້າວ່າມັນຂຶ້ນຂຽວໄມ້ທີ່ເຮົາບໍ່ຊື້ລະ ເຮົາຈະເສຍດາຍເດ້ເນາະ. ກໍລະນີແບບນີ້ຂ້ອຍເຄີຍເປັນຫຼາຍເດ້ເນາະ ຊື້ ຊື້ ຊື້ມາເນາະ ມັນບໍ່ວິນເດ້ບາດນີ້. ບັດໄມ້ກ່ອນ ໄມ້ຕໍ່ໄປ ໄມ້ຕໍ່ໄປເຮົາພັດໄປຂາຍຊະເນາະ ມັນຂຶ້ນຂຽວນີ້ ປາ ໂຄດເສຍດາຍເລີຍທຸກຄົນເນາະ. ອໍເດີນີ້ກໍເລີຍຕັດສິນໃຈທີ່ຈະຊື້ເນາະ ແຕ່ເມື່ອໄດ້ຊື້ແລ້ວກໍຊື້ໃຫ້ສຸດ. ໂອ້ ງາມຫຼາຍເນາະ ງາມຫຼາຍ ງາມຫຼາຍ. ໂອ້ ໂຄດງາມເລີຍ. ໂອເຄ ວິນ ຂາຕອກສາຍຂາວ. ໂອເຄ ກຳໄລທຸກຄົນເນາະ ກຳໄລ. ເຖິງແມ່ນວ່າຈະພາດສອງສາມໄມ້ເນາະ ວິນໄມ້ນີ້ເຮົາກໍມີກຳໄລເນາະ. ໃຜທີ່ມີງົບນ້ອຍທຸກຄົນເນາະ ງົບບໍ່ສາມາດທີ່ຈະຄູນໄດ້ ເຮົາກໍລໍຈັງຫວະ ໄມ້ນີ້ເນາະ ມີອັດຕາການຊະນະສູງ ເຮົາກໍອອກໄປເນາະ. ກໍລະນີແບບນີ້ທຸກຄົນເນາະ. ໂອເຄ ມາ ປັບເງິນ 11 ຫຼຽນຄືເກົ່າເນາະ. ອໍເດີນີ້ທຸກຄົນເນາະ ໂອເຄ ຂາຍມາ ລອງຂາຍລອງເບິ່ງບາດນີ້ເນາະ ລອງຂາຍລອງເບິ່ງທຸກຄົນເນາະ. ອໍເດີນີ້ນີ້ແນ່ນອນເນາະ ຖ້າວ່າມັນເປັນແບບແທ່ງທຽນຂຽວແບບກໍ່ໂຕຂຶ້ນໄປແບບນີ້ ເຮົາກໍມັກຊື້ຢູ່ ແຕ່ວ່າອັນນີ້ມັນຂຶ້ນຂຽວໄປບາດດຽວເນາະ ແລະຂຶ້ນຂຽວມາແບບນີ້ນີ້ ມັນສູງໂພດເນາະ ມີໂອກາດທີ່ຈະກັບລົງມາໄດ້ເນາະ. ກໍເລີຍຕັດສິນໃຈທີ່ຈະຂາຍລົງມາເນາະ ອໍເດີນີ້. ມາ ລົງມາແດງລູກ ລົງມາແດງ. ໂອເຄ ສັງເກດເບິ່ງໂຊນນີ້ກໍມີແຮງຂາຍຢູ່ເນາະ ແຮງຊື້ກໍເຂົ້າມາແຊກຢູ່ ແຕ່ວ່າຍັງບໍ່ຫຼາຍ. ໂອ້ຍ ຂຶ້ນໄດ້ເສີຍທຸກຄົນ ອໍເດີນີ້ ປາດໂທ້. ໂອ້ຍ ສວນເນັດວອລຸ່ມໄປທຸກຄົນເນາະ ສວນເນັດວອລຸ່ມໄປ. ເນັດວອລຸ່ມນີ້ມັນຊີ້ລົງມາໜ້ອຍໜຶ່ງເນາະ. ໂອເຄ ຂາຍລົງມາບໍ່ວິນທຸກຄົນເນາະ. ໂອ້ ຖ້າວ່າເຮົາຕາມຊື້ກໍຕ້ອງຊື້ຢ່າງດຽວເນາະ. ໂອເຄ ບໍ່ເປັນຫຍັງເນາະ ມັນຂຶ້ນໄປຕອນທ້າຍເນາະ. ປັບເງິນເນາະ ອໍເດີນີ້ປັບເງິນ. ໂອເຄ ມາ ອໍເດີນີ້ເດີທຸກຄົນເດີ. ມາ ຂ້ອຍຈະຕາມຊື້ອີກເນາະ ຂໍຕາມຊື້ອີກເດີ ບາດນີ້ເນາະ. ຖ້າວ່າມັນເປັນເທຣນຂາຂຶ້ນແທ້ທຸກຄົນເນາະ ມັນເປັນເທຣນຂາຂຶ້ນແທ້ນີ້ ມີໂອກາດເນາະ ມີໂອກາດທີ່ຈະເປັນໄປໄດ້ເນາະ. ແຕ່ວ່າອັນຕະລາຍເດ້ ເຮົາຊື້ແລ້ວກະເຮົາຂາຍ ແລ້ວກະເຮົາຊື້ ເຮົາຂາຍເຮົາຊື້ແບບນີ້ອັນຕະລາຍເນາະ. ຖ້າວ່າຂາຍກໍຕ້ອງຂາຍໃຫ້ສຸດ ຊື້ຕ້ອງຊື້ໃຫ້ສຸດນີ້ ຖືວ່າເປັນການດີເນາະ. ອ້າວ ລົງມາແດງເສີຍທຸກຄົນເນາະ. ໂອ້ ຄິດວ່າມັນຊິລົງມາແດງໜຶ່ງແລ້ວຂຶ້ນໄປຂຽວເນາະ. ໂອ້ຍ ອໍເດີນີ້ຂຶ້ນໄດ້ບໍ່? ໂອ້ ໜ້າຈະບໍ່ໄດ້ທຸກຄົນ. ອຶບ ອຶບ ໂອເຄ ໂອເຄ ໄດ້ເສີຍ. ປ້າ ຄິດວ່າຊິບໍ່ໄດ້ທຸກຄົນເນາະ. ຄືສັງເກດເບິ່ງເດີທຸກຄົນເດີເນາະ ສັງເກດເບິ່ງ ຄືມັນເປັນລັກສະນະແບບນີ້ ຂາຂຶ້ນນະ. ຖ້າວ່າມັນເກີດມາສາມຂຽວເນາະ ແດງໜຶ່ງ ມັນຈະຂຶ້ນຂຽວຕໍ່ເນາະ. ເສັ້ນໂຕນີ້ມັນຂະໜານກັນຂຶ້ນໄປ ມີໂອກາດທີ່ຈະຂຶ້ນຂຽວຕໍ່ສູງເລີຍແຫຼະ. ໂອເຄ ວິນເນາະ. ກັບມາເດີນເງິນ 11 ຫຼຽນຄືເກົ່າ. ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແບບນີ້ກະ ຂໍຊື້ບາດໜຶ່ງເດີ ຂໍຕາມຊື້ໄປກ່ອນເນາະ ຂໍຕາມສະຫຼັບໄປກ່ອນຊະເນາະ ຂໍຕາມສະຫຼັບຄືທີ່ເວົ້າເນາະ. ມັນເປັນແດງແລ້ວກໍຂຽວເນາະ ແດງມາເນາະ. ອໍເດີນີ້ແດງຈົ່ງໃຊ້ໄວ້ເນາະ ແຕ່ວ່າແຮງຊື້ນີ້ເຫັນບໍ່ ມັນຜັກດັນລາຄາຂຶ້ນໄປເນາະ ຈົນປິດເປັນແທ່ງທຽນແບບແທ່ງທຽນແດງມີໄຊແບບນີ້ເນາະ. ໂອ້ຍ ລົງມາສອງແດງເສີຍ ບໍ່ວ່າຕິທຸກຄົນເນາະ. ຂຶ້ນໄດ້ບໍ່? ເອົາ ມາເບິ່ງວ່າໄດ້ກຳໄລມາເທົ່າໃດລະ. ໂອເຄ ກຳໄລມາ 74 ລະເນາະ ກະຍັງເຫຼືອອີກປະມານ 20 ປາຍຫຼຽນເນາະ ເຮົາກະຈະໄດ້ຕາມເກີນເປົ້າເລີຍແຫຼະເນາະ ເຮົາຕັ້ງເປົ້າຢາກໄດ້ຫຼາຍພຸ້ນເນາະ. ໂອເຄ ບໍ່ມີຫຍັງ. ອ້າວ ບໍ່ຂຶ້ນຊ້ຳທຸກຄົນເນາະ ອໍເດີນີ້ບໍ່ຂຶ້ນຊ້ຳເນາະ. ໂອເຄ ສະແດງວ່າກຣາຟນີ້ກະ ບໍ່ເປັນເທຣນງາມທຸກຄົນເນາະ ອາດຈະມີຂຽວແດ່ ອາດຈະມີແດງແດ່ເນາະ ສະຫຼັບປະປົນກັນໄປເນາະ ສະຫຼັບປະປົນກັນໄປ. ໂອເຄ ປັບເງິນອີກເນາະ ເຮົາກະເດີນເງິນ ເດີນເງິນໃຫ້ເປັນລະບຽບເນາະ. ໃຜທີ່ບໍ່ເດີນເງິນເປັນລະບຽບອັນຕະລາຍທຸກຄົນ ເຮົາຕ້ອງເດີນເນາະ. ໂອເຄ ມາອໍເດີນີ້ທຸກຄົນເນາະ ຊື້ຊະ ຂໍຊື້ອີກຊະເນາະ ຂໍຊື້ອີກ. ອໍເດີນີ້ສວນເນັດວອລຸ່ມເດີທຸກຄົນເດີ. ທຸກຄົນສັງເກດເຫັນເລີຍເນາະ ວ່າເສັ້ນເນັດວອລຸ່ມນີ້ເນາະ ເສັ້ນມັນຊີ້ຂຶ້ນເນາະ ປົກກະຕິເຮົາຕ້ອງຂາຍເນາະ ແຕ່ວ່າເປັນຫຍັງຄືຊື້ໃນອໍເດີນີ້ເນາະ? ໂອ້ຍ ຄິດວ່າມັນຈະຂຶ້ນໄປແບບເກັບເອົາໄສ້ມັນຄືໂຕນີ້ຫັ້ນນະທຸກຄົນເນາະ ເຫັນບໍ່? ມັນຈົ່ງໄສ້ໄວ້ນີ້ ຄິດວ່າມັນຈະຂຶ້ນມາເກັບເອົາໄສ້ເນາະ ບໍ່ໄດ້ທຸກຄົນເນາະ. ໂອ້ຍ ເສຍດາຍເວີຍ ຕາມເນັດວອລຸ່ມກໍດີເນາະ ຕັດສິນໃຈຜິດທຸກຄົນເນາະ ອໍເດີນີ້. ໂອ້ ໂອເຄ ພາດໄປ ບໍ່ເປັນຫຍັງ ບໍ່ເປັນຫຍັງ ມາ. ໂອເຄ ຈັບຈຸດຍາກເຕີບທຸກຄົນເນາະ. ໃນເມື່ອເຮົາມີເທັກນິກການວິເຄາະທຸກຄົນເນາະ ຫຼາຍອັນນີ້ກະແນ່ນອນເນາະ ເປັນການດີຢູ່ ແຕ່ຜົນເສຍມັນກະມີເນາະ ເຮົາຕັດສິນໃຈທີ່ຈະເອົາມານຳໃຊ້ເນາະ ສະຫຼັບປະປົນກັນໄປ ນີ້ກະມີໂອກາດທີ່ຈະພາດແບບນີ້ແຫຼະທຸກຄົນເນາະ. ໂອເຄ ມາປັບເງິນເນາະ ອໍເດີນີ້. ໂອເຄ ຊື້ອີກເດີທຸກຄົນເດີ ໃນເມື່ອໄດ້ຊື້ແລ້ວກໍຕ້ອງຂໍຊື້ໃຫ້ສຸດເນາະ ຊື້ໄປກ່ອນເນາະ ຂໍຊື້ໄປກ່ອນເນາະ. ຖ້າວ່າມັນບໍ່ເປັນເທຣນຂາລົງແທ້ໆເນາະ ຖ້າວ່າມັນຍັງເປັນໄຊເວແບບຂຽວແດງ ຂຽວແດງນີ້ ການທີ່ເຮົາຊື້ນີ້ກໍມີໂອກາດເນາະ ມີໂອກາດໄດ້ກຳໄລເນາະ ເພາະວ່າເຮົາຄູນເງິນເດ້ ເຮົາບໍ່ໄດ້ຊື້ແລ້ວເຮົາບໍ່ໄດ້ເດີນເງິນແບບສະເໝີໆກັນໄປທຸກຄົນເນາະ. ຂໍພຽງແຕ່ມັນວິນຈັກໄມ້ໜຶ່ງ ເຮົາກໍຈະໄດ້ກຳໄລເນາະ ເພາະວ່າເຮົາຄູນເງິນໄປ. ຂຶ້ນຂຽວກ່ອນລູກ ຂຶ້ນຂຽວກ່ອນ ອໍເດີນີ້ຂຽວ ຂຽວນະກະຂຽວ ຂຽວ ອຶບ ໂອ້ຍ ພາດອີກແລ້ວທຸກຄົນເນາະ. ລົງມາແດງເສີຍເນາະ. ໂອ້ຍ ໂອເຄ ມາ ບໍ່ເປັນຫຍັງທຸກຄົນເນາະ ພາດຮອດສາມໄມ້ອີກແລ້ວເນາະ. ໂອ້ຍ ເຫັນວ່າກັນໄດ້ ຂໍໃຫ້ວິນອີກຈັກໄມ້ໜຶ່ງຊະ. ໂອ້ ທຸກຄົນເນາະ ກຣາຟນີ້ເປັນເທຣນຂາລົງຢູ່ເນາະ ອັນຕະລາຍເນາະ ອັນຕະລາຍຢູ່. ເຮົາຊື້ມາປະມານສາມໄມ້ແລ້ວບໍ່ວິນເນາະ. ໂອເຄ ໄມ້ທີສີ່ທຸກຄົນເນາະ ມາ ໄມ້ທີສີ່ເດີ ຕ້ອງຊື້ ຕ້ອງຊື້ອີກແລ້ວທຸກຄົນເນາະ ຊື້ອີກ ມາ ຊື້ ຊື້ ມາລອງເບິ່ງນຳກັນທຸກຄົນເນາະ. ຖ້າວ່າກຣາຟມັນບໍ່ເປັນເທຣນຂາລົງແທ້ໆເນາະ ມັນເປັນໄຊເວນີ້ ມັນຕ້ອງມີຂຽວມາຈັກໄມ້ແລ້ວເນາະ ມັນຕ້ອງມີຂຽວມາຈັກໄມ້ລະ ຖ້າວ່າມັນເປັນໄຊເວ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ພາດຫຼາຍໄມ້ ທຸກຄົນກໍຄວນທີ່ຈະສວນໄດ້ເນາະ ແຕ່ວ່າທຸກຄົນສວນເນາະ ທຸກຄົນວິນມາສອງສາມໄມ້ແລ້ວເນາະ. ຂ້ອຍອາດຈະວິນໄມ້ໜຶ່ງ ແຕ່ວ່າຕາມກໍມີກຳໄລຢູ່ ຖ້າວ່າຄູນເງິນ ສວນກໍມີກຳໄລໄດ້ເນາະ. ສວນນີ້ອັດຕາການຊະນະສູງກວ່າທຸກຄົນເນາະ. ເບິ່ງເລີຍເນາະ ອັດຕາການຊະນະສູງກວ່າຊ້ຳ ເຫັນບໍ່? ພາດໄປສາມ ວິນແຕ່ໜຶ່ງເນາະ ເຫັນບໍ່? ຕາມຄືເກົ່າ ຕາມຄືເກົ່າ. ໂອເຄ ໃຜຕາມກໍຕ້ອງຕາມໃຫ້ສຸດທຸກຄົນເນາະ ສວນກໍສວນໃຫ້ສຸດ. ບາງຄົນນີ້ຕາມໄມ້ໜຶ່ງ ສວນໄມ້ໜຶ່ງ ໄປສວນໄມ້ທີ່ວິນ ໄປຕາມໄມ້ທີ່ເສຍ ມັນກໍບໍ່ມີກຳໄລແຫຼະທຸກຄົນເນາະ. ມາເບິ່ງວ່າກຳໄລຮອດ 100 ແລ້ວບໍ່? ໂອເຄ 81 ເນາະ ຍັງ ເພາະວ່າເຮົາກໍພາດຫຼາຍໄມ້ເດ້. ໂອເຄ ມາ ອໍເດີນີ້. ໂອເຄ ທຸກຄົນເນາະ ອໍເດີນີ້ຂາຍເດີ ຂາຍບາດນີ້ເນາະ ຂາຍ ຂາຍບາດນີ້ເນາະ. ລອງເບິ່ງທຸກຄົນ ເຮົາຊື້ວິນ ໂອເຄ ຂ້ອຍກໍເກືອບບໍ່ທັນເນາະ ບໍ່ທັນເລີຍ. ໂອເຄ ອໍເດີນີ້ກໍເອີ້ນຊ້າແດ່ເນາະ ເພາະວ່າເຂົ້າໄປເບິ່ງປະຫວັດທຸກຄົນເນາະ. ຄືກໍລະນີແບບນີ້ທຸກຄົນເນາະ ເຮົາຕາມຊື້ມາວິນແລ້ວພັດເຮົາມາຂາຍອໍເດີນີ້ເນາະ. ເປັນຫຍັງຄືເລືອກຂາຍທຸກຄົນເນາະ? ມັນເກີດມາສາມແທ່ງທຽນຂຽວແບບນີ້ເນາະ ມັນມີໂອກາດທີ່ຈະພັກໂຕແດງ ສາມຂຽວແລ້ວພັກໂຕແດງທຸກຄົນເນາະ. ເຫັນບໍ່ ຄືຕົວນີ້ ແມ່ນໆ ອາຈານ ອະດີດທີ່ຜ່ານມາມັນ ແມ່ນໆໆເນາະ ຂຽວລົງແດງ. ໂອເຄ ມາ ໄປຕໍ່ ໄປຕໍ່ ດຽວເບິ່ງ ທຸກຄົນເນາະ ໂອເຄ ຍັງອີກປະມານໄມ້ໜຶ່ງເນາະ. ຖ້າວ່າວິນອີກໄມ້ໜຶ່ງນີ້ໄດ້ຕາມເປົ້າເລີຍເນາະ ເຮົາໄປໄມ້ລະ 11 ຫຼຽນເດ້. ໂອເຄ ເວລາກະພໍດີເນາະ ແຕ່ວ່າ ມາລຸ້ນເບິ່ງເນາະ ສັງເກດເບິ່ງອໍເດີນີ້ເດີ. ຖ້າວ່າອໍເດີນີ້ເນາະ ໂອເຄ ທຸກຄົນເນາະ ອໍເດີນີ້ມາ ຂາຍເດີ ຂາຍ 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 ຂາຍ. ອໍເດີນີ້ເປັນຫຍັງຄືຂາຍເນາະ ທຸກຄົນເນາະ? ໂອເຄ ຕາມໄດ້ສວນໄດ້ເລີຍ. ອໍເດີນີ້ນີ້ ຂ້ອຍເອງກະສວນເນັດວອລຸ່ມເນາະ ແລ້ວກະສວນຕົວນີ້ອີກ ຕາມເດີອາຈານ. ໂອເຄ ໂອ້ ທຸກຄົນເນາະ ຂຶ້ນສູງແທ້. ອໍເດີນີ້ສາເຫດທີ່ວ່າຂ້ອຍກົດຂາຍເດີທຸກຄົນເດີເນາະ ຂ້ອຍສັງເກດເບິ່ງເສັ້ນສີສົ້ມຕົວນີ້ເນາະ ມັນເລີ່ມທີ່ຈະຕັດເສັ້ນສີຟ້າລົງມາແລ້ວເນາະ. ແລະ ກ່ອນໜ້ານີ້ສາມຂຽວເນາະ ມາລຸ້ນເບິ່ງວ່າມັນຈະລົງມາສາມແດງໄດ້ບໍ່? ອີກໜ້ອຍໜຶ່ງ ໂອ້ຍ ບໍ່ລົງທຸກຄົນເນາະ. ຄິດວ່າມັນຕັດລົງມາແລ້ວຈະລົງມາແດງໄດ້ທຸກຄົນເນາະ ແຕ່ວ່າກັບໂຕຂຶ້ນມາອີກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ສະແດງວ່າມັນລົງມາປະມານນີ້ ກັບຂຶ້ນໄປພັກໂຕໄຊເວ. ໂອເຄ ຄູນເງິນອີກເນາະ ຄູນເງິນອີກ. ໂອເຄ ອໍເດີນີ້ 22 ຫຼຽນ. ໂອ້ ຖ້າວ່າຂຶ້ນສູງແບບນີ້ນີ້ ຂ້ອຍມັກຂາຍໄດ໋ເນາະ ຂ້ອຍມັກຂາຍໄດ໋ທຸກຄົນເນາະ. ໂອເຄ ມາ ໃນເມື່ອຂາຍແລ້ວກໍຕ້ອງຂາຍໃຫ້ສຸດ ລອງເບິ່ງທຸກຄົນເນາະ. ຕາມຂາຍເດີ ອໍເດີນີ້ຂາຍເດີເນາະ. ໃນເມື່ອຂາຍແລ້ວກໍຕ້ອງຂາຍໃຫ້ສຸດເນາະ ອັນນີ້ແຫຼະສຳຄັນທຸກຄົນເນາະ. ໂອເຄ ມາລຸ້ນເບິ່ງນຳກັນເນາະ ວ່າມັນຈະພັກໂຕໃຫ້ເຮົາໄດ້ບໍ່ເນາະ ສຳລັບອໍເດີນີ້ ພັກໂຕໃຫ້ເຮົາໄດ້ບໍ່? 80 ເນາະ. ໂອເຄ ໄປທີ່ 22 ຫຼຽນ. ມາລຸ້ນເບິ່ງເນາະ ຖ້າວ່າເຮົາວິນໄມ້ນີ້ ເຮົາຈະໄດ້ຕາມເປົ້າບໍ່? ຢ່າໄດ້ລູກ. ໂອ້ຍ ໂອ້ຍ ເປັນຕາຢ້ານແທ້. ໂອ້ຍ ຂຶ້ນໄປລະ ແດງ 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 ອຶບ ໂອເຄ ວິນທຸກຄົນເນາະ. ໂອ້ ໂອເຄ ໄດ້ຢູ່ ໄດ້ຢູ່ ໄດ້ຢູ່. ກັບປະມານນີ້ທຸກຄົນເນາະ. ມາເບິ່ງກຳໄລ ໂອ້ 100 ເລີຍ ເຫັນບໍ່ທຸກຄົນເນາະ. ການທີ່ເຮົາຈະເອົາກຳໄລ 100 ກະໄດ້ທຸກຄົນເນາະ ໃຊ້ເວລາປັ້ນຂຶ້ນມາເນາະ. ມີງົບເປັນພັນກະໄປໄມ້ລະ 100 ເລີຍ ກະຄວາມສ່ຽງສູງໄດ໋ເນາະ. ວ່າເຮົາໄປໄມ້ໃຫຍ່ຂະໜາດນັ້ນທຸກຄົນເນາະ ເຮົາພາດສາມສີ່ໄມ້ເນາະ ເງິນເຮົາກະເບິດພອດແລ້ວເນາະ. ຖ້າວ່າເຮົາເດີນໄມ້ລະ 10 ຫຼຽນກ່ອນເນາະ ເຮົາມີງົບຢູ່ປະມານ 2000 ເຮົາກະຄູນໄດ້ຫຼາຍໄມ້ເນາະ ກະເພື່ອເປັນການເຊຟຕົ້ນທຶນເຮົາໄວ້ທຸກຄົນເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ນີ້ ຖືວ່າເປັນໄປຕາມທີ່ເຮົາວາງແຜນໄວ້ລະເນາະ ວ່າຢາກໄດ້ 100 ທຸກຄົນເນາະ ວ່າຢາກໄດ້ 100 ຫຼຽນ ເຮົາກະສາມາດທີ່ຈະປັ້ນຂຶ້ນໄປຈົນສາມາດມີກຳໄລໄດ້ທຸກຄົນເນາະ 100 ຫຼຽນເລີຍທຸກຄົນເນາະ. ທີ່ຈິງແລ້ວທຳອິດກະວ່າຊິເອົາ 50 ຫຼຽນທຸກຄົນເນາະ ແຕ່ວ່າເວລາກະຍັງຫຼາຍເນາະ ກະເລີຍໄປຕໍ່ໃຫ້ມັນຮອດ 100 ເນາະ ກະເລີຍກຳໄລເນາະ ກຳໄລ 100. ສຶກສາອາຈານເກັ່ງຫຼາຍ ໂອເຄ ຂອບໃຈເນາະ. ມີທີມງານຢູ່ເນາະ ອໍ ກະມີຄົນທີມງານບວກ. ໂອເຄ ໂອເຄ ອາຈານ ຂອບໃຈ. ໂອເຄ ຖ້າงั้ນກະທຸກຄົນເນາະ ເຮົາກະໄດ້ຕາມເປົ້າແລ້ວ ເຮົາກະພັກທຸກຄົນເນາະ. ຢູ່ກັບກາບດົນ ໂອ້ ຕາລາຍທຸກຄົນເນາະ ຕາລາຍ ຢູ່ກັບມັນດົນເນາະ. ເຮົາຕ້ອງເທຣດປະມານຈັກ 20-30 ນາທີ ແລ້ວກະພັກເນາະ 20-30 ນາທີ ແລ້ວກະພັກເນາະ. ອັນນີ້ໄດ້ສະເຕັບການເທຣດຂອງຂ້ອຍນີ້ ຂ້ອຍບໍ່ໄດ້ຢູ່ກາບເບິດມື້ເບິດເວັນເນາະ ບໍ່ທຸກຄົນເນາະ. ມີວຽກອັນອື່ນ ຂ້ອຍກະໄປເຮັດວຽກອັນອື່ນເນາະ. ແຕ່ວ່າເຮົາຮອດເວລາແລ້ວເນາະ ຮອດເວລາຫາເງິນ ເວລາສ້າງກຳໄລ ເຮົາກະເຂົ້າມາເທຣດເນາະ ມີສະມາທິກັບມັນເຕັມທີ່ທຸກຄົນເນາະ. ອັດຕາການຊະນະກະ 47% ທຸກຄົນເນາະ ແຕ່ວ່າເຮົາເດີນເງິນແບບນີ້ກະມີກຳໄລເນາະ ພາດສູງສຸດກະສາມໄມ້ເນາະ ໄມ້ທີສີ່ກະວິນເນາະ. ກະປະມານນີ້ເລີຍເນາະ ສຳລັບຮອບນີ້ ສຳລັບມື້ນີ້ກະກຳໄລມາຕາມເປົ້າໝາຍທຸກຄົນເນາະ. ໂອເຄທຸກຄົນເນາະ ຂ້ອຍເອງກະບາງມື້ກະຄາວຽກກະບໍ່ໄດ້ຂຶ້ນນຳພາເທຣດເນາະ ບາງມື້ບໍ່ຄາວຽກກະຂຶ້ນເທຣດປົກກະຕິເນາະ. ຊ່ວງນີ້ກະເປັນຊ່ວງເທດສະການເນາະ ບຸນປີໃໝ່ລາວເນາະ ເຮົາກະຫຼິ້ນມ່ວນຊື່ນທຸກຄົນເນາະ. ກະໃຫ້ທຸກຄົນກະໂຊກດີໝັນໆ ປີໃໝ່ທຸກຄົນເນາະ ສະບາຍດີປີໃໝ່ລາວເນາະ. ໂອເຄ ສຳລັບມື້ນີ້ທຸກຄົນເນາະ ຂອບໃຈທຸກຄົນທີ່ວ່າເຂົ້າຮ່ວມເດີ. ບາຍບາຍທຸກຄົນ ບາຍບາຍ.